ໂອ້ ເພິ່ນມາຕັກນ້ຳ ບໍ່ຮູ້ວ່າເພິ່ນເອົານ້ຳກິນ ຫຼືວ່ານ້ຳໃຊ້. ພີ່ນ້ອງເອີຍ ທຳມະຊາດ. ເຢັນເນາະ ເຢັນແຮງ. ອາດຈະຕັກນ້ຳມາໃຊ້ອາບຢູ່ສວນລະພີ່ນ້ອງເອີຍ ເພາະວ່າທາງພີ້ກະ ໂອ້ ໄຫຼຕະຫຼອດເລີຍເດ້. ເຂົາເອີ້ນວ່າຫ້ວຍບໍ່ອັນນີ້? ຫ້ວຍຫຍັງເຂົາເອີ້ນນີ້? ຮະ? ຫ້ວຍຕະໂມງ. ໂອ້ ຄັກເນາະ ນ້ຳໄຫຼຕະຫຼອດເລີຍ. ຫ້ວຍຕະໂມງພີ່ນ້ອງເອີຍ. ນີ້ບ່ອນເພິ່ນເອົານ້ຳເດ້ພີ່ນ້ອງເອີຍ ລົງໄປຕັກນ້ຳ. ອາດຈະນ້ຳໃສຈົນລໍຄິວນີ້ ຖອຍລົງມານີ້ ມາອີກຄັນໜຶ່ງນະ. ໝ່ອງນີ້ແມ່ນທ່ານ້ຳ ໝ່ອງຕັກນ້ຳ ໝ່ອງຕັກນ້ຳ ທ່ານ້ຳ. ໂອ້ ເຂົາເຈົ້າຊິຖອຍລົງມາຕັກນ້ຳຄືກັນນະ. ສະບາຍພີ່ນ້ອງເອີຍ ບໍ່ຄືກັບທາງພຸ້ນ ທາງພຸ້ນຕ້ອງໄດ້ໃຊ້ນ້ຳບາດານ ທາງພີ້ຕັກເອົານ້ຳນີ້ໃຊ້ສະບາຍ. ໂອ້ ແມ່ໂຕມັນຍ່າງລົງມາເດ້. ອ້າວ ຊິເຮັດຈັ່ງໃດເດ້ບາດນີ້ ນ້ຳກິນບໍ່ ນ້ຳໃຊ້ບໍ່? ແນວລ້າງນະ. ໂອ້ ຕາສະອອນຂຽດບໍ່ນະ? ຂາຍບໍ່ແມ່? ບໍ່ ບໍ່ແມ່ນຂອງກິນ ເອົາເມືອສວນ. ຄິດວ່າຂາຍຊັ້ນເນາະ. ບໍ່. ໂອ້ ໄດ້ຫຼາຍເນາະ. ໂອ້ໂຫ ລົມຫັ້ນເຍືອງເປັນຕະໂພງ. ໂອ້ ອັນນີ້ເຍືອງເອງບໍ່? ອື ໂອ້ ລອງຂາໄປເດ້ ກິນອັນຕົວນີ້ເອົາເມືອ. ໂອ້ ປ້າ ພີ່ນ້ອງເອີຍ ຕາສະອອນເຫັນຂຽດແມ່ລາວ ອ້າວ ເກືອບເຊີຍ. ນ້ຳນີ້ມັນໄຫຼແຕ່ພູເບື້ອງເທິງພຸ້ນບໍ? ໂອ້ ຄັກນະ. ອັນນີ້ນີ້ມາຕັກນີ້ ຕັກນ້ຳກິນຫຼືນ້ຳໃຊ້ນີ້? ຕັກເອົານີ້ ຕັກນ້ຳກິນຫຼືນ້ຳໃຊ້ອັນນີ້? ກິນແດ່ໃຊ້ແດ່ບໍ? ໂອ້ ຄັກໆ. ພີ່ນ້ອງເອີຍ ເພິ່ນຕັກນ້ຳກິນແດ່ໃຊ້ແດ່ເດ້ ນີ້ຢູ່ບໍ່ດຽວກັນເລີຍພີ່ນ້ອງເອີຍ. ໂອ້ ແມ່ນແຫຼະ. ເຮົາຂຸດນ້ຳສ້າງນີ້ບໍ່ໄດ້ບໍຢູ່ນີ້? ຂຸດນ້ຳສ້າງນີ້ບໍ່ໄດ້ບໍຢູ່ນີ້? ແມ່ນ ແມ່ນຢູ່. ໂອ້ ປ້າ ພໍ່ຄ້າຂາຍຂະໜົມເພິ່ນ ຂາຍຖົງເທົ່າໃດອັນນະ? ຖົງ 10,000 ບໍ? ເອົາແດ່ຖົງໜຶ່ງ. ປ້າ ຄົນລາວຄົນຫວຽດນີ້? ຄົນລາວເຮົານີ້ບໍ? ອໍ ຢູ່ໃສ? ຢູ່ໃນເມືອງບໍ? ມາຂາຍຢູ່ນີ້? ແມ່ນ ຢູ່ເມືອງສະໜາມໄຊພຸ້ນ. ເອົາຖົງນີ້. ໂດຍ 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 ໂດຍ. ໂອ້ ເລາະໄປຂາຍຄູ່ມື້ບໍ? ແມ່ນ. ໂອ້ ໂອ້ ເອົາສວນກ້ວຍເຂົ້າໄປທາງໃດນີ້? ທາງນີ້ມີບໍ່? ບໍ່ ທາງນີ້ກໍໄດ້ ເອົາໄປສູ່ກະມີກັນໜອງຫີນ. ໂອ້ ໂດຍ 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 ຂອບໃຈ ຂອບໃຈ. ໂອ້ ພີ່ນ້ອງເອີຍ ຂາຍຂະໜົມ. ໂອ້ ພໍ່ຄ້າຂາຍຂະໜົມເດ້ພີ່ນ້ອງ ມາແຕ່ເມືອງເພິ່ນ. ທາງພີ້ກະຕັກນ້ຳມາກິນມາໃຊ້ພີ່ນ້ອງເອີຍ. ນີ້ເພິ່ນກະຊິກັບແລ້ວບາດນີ້. ອ້າວ ເຕັມໄວ ຕັກບໍ່ຄືແຕ່ນ້ຳສ້າງທາງບ້ານເຮົາ ບໍ່ເຕັມງ່າຍ. ເອີ ໂທ້ ພີ່ນ້ອງເອີຍ. ນ້ຳກິນນ້ຳໃຊ້ຢູ່ບໍ່ດຽວກັນເລີຍ ບັດນີ້ເພິ່ນ ນ້ຳກິນນ້ຳໃຊ້ນ້ຳອາບ ເອົາ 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 ເດີ ປຽກເບິດຜູ້ທາງຫຼັງ ໂອ້ ພີ່ນ້ອງເອີຍ ຂຶ້ນໄດ້ຢູ່ບໍ່? ປຽກແລ້ວ ຜູ້ທາງຫຼັງກໍໄດ້. ພີ່ນ້ອງປູກຜັກປູກຫຍ້າຢູ່ພີ້ ໂອ້ ສຳບາຍ ບໍ່ຄືກັບທາງບ້ານເຮົາທາງພຸ້ນ ທາງນີ້ມີນ້ຳໄຫຼຕະຫຼອດປີເລີຍ. ໂທ້ ຈັ່ງໃດນ້ອງຄິງ ແບັດກ້ອງຈະຍັງບໍ່? ເອົາຂະໜົມມາຖົງໜຶ່ງ. ແບັດກ້ອງຈະຍັງບໍ່? 10,000 ພໍ່ຄ້າຂາຍຂະໜົມ ຫົກກ້ອນ. ນັ່ງພັກຄາວໜຶ່ງກ່ອນພີ່ນ້ອງ ແລ້ວຈັ່ງຊິໄປຕໍ່. ເຂົາມາແຕ່ສວນກ້ວຍ ບໍ່ໜ້າເຊື່ອເນາະພີ່ນ້ອງວ່າເຂົາເຈົ້າຊິຕັກເອົານ້ຳຫ້ວຍນີ້ກິນ. ສອງສາມກະພຸຍ ສອງສາມກະຖັງໄວ້ໄດ້ເນຍ ເພິ່ນມາຕັກເອົາ. ຕຽມເບິດບັດນີ້ ກຽມເມືອ. ນີ້ແມ່ນບ້ານຕຳມໍຢອດຢູ່ນີ້. ຄະແນນວ່າທາງເພິ່ນນະ ມີຝາອັດເບິດນະ. ນ້ຳມັນຊິບໍ່ໄຫຼມາໃນສວນກ້ວຍພຸ້ນບໍ່? ຮະ?